ຮືອນຮ້ານຮູບຊົງຫຼັງຄາສູງ, ປ້ານລົມມີສ້ອຍສາ, ວັດວາມີລາຍລາວ. ສິ່ງເຫຼົ່ານີ້ແມ່ນຮ່ອງຮອຍຂອງອາລິຍະທຳທີ່ຮຸ່ງເຮືອງດ້ານສິລະປະງານສ້າງປະຕິມາກຳຂອງຄົນລາວ ທີ່ມີມາຍາວນານຫຼາຍກວ່າ 700 ປີ. ນີ້ຄືເອກະລັກສິລະປະຂອງຊາດລາວ. ເລາະລຸຍລາວ ຕອນ ລວດລາຍເລື່ອງລາວ. ປັດຈຸບັນ, ຕຶກອາຄານທີ່ທັນສະໄໝກຳລັງກໍ່ຮ່າງສ້າງຕົວຂຶ້ນຢ່າງຫຼວງຫຼາຍ. ໃນຄະຕິຄວາມເຊື່ອຂອງການອອກແບບ ແລະ ປຸກສ້າງຂອງຄົນລາວ ແມ່ນອີງໃສ່ມຸງຄຸນ 108. ດັ່ງນັ້ນ, ຜູ້ອອກແບບສ້າງຜົນງານສະຖາປັດ ນອກຈາກທັກສະທາງວິຊາການ ແລະ ຄວາມຄິດສ້າງສັນແລ້ວ, ຍັງຕ້ອງບວກຄວາມຮູ້ດ້ານວັດທະນະທຳ, ເຂົ້າໃຈການນຳໃຊ້ສິລະປະລາຍລາວ. ທະນາວິນ ຂັດຕິຍະລາດ ຫຼື ເປົ້າ, ສະຖາປະນິກໜຸ່ມອາຍຸ 26 ປີ, ເຮັດວຽກນີ້ມາເກືອບ 3 ປີແລ້ວ. ເຂົາມີຄວາມຕັ້ງໃຈຢາກອອກແບບ ແລະ ສ້າງງານທີ່ເປັນອາຄານທັນສະໄໝ, ປະສົມປະສານຄວາມເປັນລາວ, ຄວບຄູ່ກັບການຮັກສາສິ່ງແວດລ້ອມ. ເຂົາບອກວ່າ ເວລາເຮັດວຽກຕ້ອງເອົາໃຈໃສ່ທຸກໆລາຍລະອຽດ, ສຳຄັນຄືຄວາມເຂົ້າໃຈ ແລະ ຖືກຕ້ອງ. ຄວາມທ້າທາຍທີ່ຈະເຮັດໃຫ້ອາຄານມີລັກສະນະໂດດເດັ່ນທາງວັດທະນະທຳແທ້, ການອອກແບບມັນກໍຕ້ອງສື່ໃຫ້ເຫັນທັງຄວາມສະຫງ່າຂອງອາຄານ ແລະ ປະໂຫຍດຂອງການໃຊ້ງານທຸກໆມຸມ. ທີ່ສຳຄັນສຸດກໍຄືຄວາມງົດງາມຂອງສິລະປະລວດລາຍລາວ. ແຕ່ບັນຫາໂດຍສ່ວນຫຼາຍຂອງນັກອອກແບບລຸ້ນໃໝ່ຄືບໍ່ຮູ້ຈັກລາຍລາວ. ການອອກແບບກ່ຽວກັບວັດທະນະທຳລາວເນາະ, ມັນກໍຕ້ອງໄດ້ໃຊ້ອັນລາຍລາວເຂົ້າມາເສີມ. ກໍຄືເຮົາຍັງ ຄັນເຮົາຊິມາແຕ້ມມື ແລ້ວເຮົາຊິມາໃສ່ໃນອັນ ພວກອັນໂປຣແກຣມໃນປັດຈຸບັນ ມັນກໍຢາກຍາກໜ້ອຍໜຶ່ງ. ເຮົາຕ້ອງໄດ້ມານັ່ງແຕ້ມຄືນ ກໍຄືເອົາອັນແຕ້ມມືເຂົ້າໄປນຳ ແລ້ວກໍມາເສີມໃນການແຕ້ມໂປຣແກຣມເຂົ້າໄປ ຈຶ່ງມາປະກອບເຂົ້າກັນໄດ້ ແລ້ວມັນກໍຍັງລຳບາກຢູ່. ແລະ ອີກຢ່າງ ເວລາເຮົາແຕ້ມ ເຮົາກໍຍັງແບບບໍ່ຮູ້ກ່ຽວກັບລາຍຫຍັງຫຼາຍປານໃດ, ເຮົາກໍຍັງໄດ້ມົ້ວໃສ່ຢູ່ຫັ້ນນະ, ຍັງໄດ້ແບບຈັບລາຍນັ້ນລາຍນີ້ມາປະສົມປະສານກັນ, ແຕ່ວ່າເຮົາກໍຍັງບໍ່ຮູ້ວ່າມັນຊິຖືກຕ້ອງບໍ່. ການມີລາຍລາວຢູ່ໃນດິຈິຕອນນີ້ ມັນມີປະໂຫຍດຫຼາຍເລີຍແຫຼະ, ກໍຄືຍຸກໃໝ່ສະໄໝໃໝ່ ເດັກນ້ອຍລາວຕ້ອງການໃຊ້ກ່ຽວກັບລາຍຫຍັງ ເຂົາເຈົ້າກໍສາມາດດຶງໃນດິຈິຕອນມາໄດ້ ແລ້ວມັນກໍເປັນຂໍ້ສະດວກຫຼາຍເລີຍ ຖ້າມັນເປັນໄປໄດ້ໃນທາງນັ້ນ. ຖ້າເວລາເຮົາດຶງມາໃຊ້ລ້າໆ ແຕ່ບໍ່ເຂົ້າໃຈຄວາມໝາຍນີ້ເນາະ, ສຳຄັນລະຕ້ອງແບບ ຖ້າເອົາລົງດິຈິຕອນເນາະ ມັນກໍຕ້ອງມີຂໍ້ມູນກ່ຽວກັບການວາງລາຍນຳວ່າຄວນໃຊ້ແບບໃດແບບໃດ, ມັນໜ້າຈະເປັນຜົນດີ. ສະພາບແວດລ້ອມຂອງຄອບຄົວມີສ່ວນສຳຄັນທີ່ເຮັດໃຫ້ທະນາວິນມັກຮັກໃນສາຍອາຊີບນີ້, ແຕ່ເຂົາບອກວ່າ ຍາມຍັງນ້ອຍ ບໍ່ເຄີຍເອົາໃຈໃສ່ນຳສິ່ງທີ່ທຸກໆຄົນພະຍາຍາມສອນກ່ຽວກັບສິລະປະລາຍລາວເລີຍ. ພອນສະຫວັນຢ່າງດຽວບໍ່ພໍໃນການສ້າງສັນຜົນງານສະຖາປັດຕະຍະກຳ, ແຕ່ຕ້ອງມີພອນສະແຫວງ, ຊອກຫາຄວາມຮູ້, ໝັ່ນຄົ້ນຄວ້າຈາກຕຳລາ ຫຼື ຜູ້ເພິ່ນມີປະສົບການ, ແລ້ວເອົາຄວາມຮູ້ໄປພັດທະນາສານຕໍ່. ລຸງບັນນະລິດ ຂັດຕິຍະລາດ ເປັນອີກບຸກຄົນໜຶ່ງທີ່ທະນາວິນມາຂໍຄຳປຶກສານຳເລື້ອຍໆ ສຳລັບການໃຊ້ລາຍລາວ. ອັນນີ້ແມ່ນພວກຍັກ ອັນສີໜ້າເຮືອນເນາະ ແຕ່ເຂົາເຈົ້າຢາກໃຊ້ເປັນລາຍລາວຫັ້ນນະ ເຮົາສາມາດໃຊ້ລາຍໃດໄດ້? ກໍສ່ວນໃຫຍ່ກໍມີລາຍອັນນ່າ ກະຈັງ ກ້າມປູ ນ້ອຍໆດອກ ສ່ວນຫຼາຍ ມີແຕ່ພວກກະຈັງດອກໄມ້ ດອກໄມ້ທຳມະດານີ້ຊິໃສ່ປະກອບ ອົງປະກອບເຂົ້າມາ. ສ່ວນໃຫຍ່ແມ່ນເຂົາເຈົ້າເອົາສັດ ບໍ່ແມ່ນໃນຕຳນານ ແມ່ນສັດ 12 ລາສີ ໃນອັນຖານະການເກີດຂອງຄົນໃນ 12 ລາສີ. ຄືຍົກຕົວຢ່າງ ລາງຄົນກໍເອົາຮູບກະຕ່າຍ ເອົາຮູບເສືອ ປີເກີດປີໃດ ສ່ວນໃຫຍ່ນະ ໃນ 12 ລາສີຫັ້ນ ຈະໄປພົວພັນກັບຕົວນັ້ນພຸ້ນ. ມັນສ່ວນໃຫຍ່ແມ່ນຫຼັກການອັນນ່າ ລວມສະໄໝນີ້ ພວກໂປຣເຟສເຊີນັ້ນ ເຂົາເຈົ້າກໍບໍ່ຢາກໃຫ້ໃສ່ ຄັນໃສ່ແລ້ວມັນຈະຂາດຄວາມເດັ່ນໄປ ມັນຈະຍົກເອົາອັນໃດອັນໜຶ່ງມາອອກແບບມາເລີຍ. ຖ້າເຮົາຍົກໄປໃສ່ຊິບໍ່ເປັນຕາເບິ່ງ ເຂົາເຈົ້າຈະບໍ່ຍົກເອົາຕົວນີ້ໄປຕິດແປະອາຄານທັນສະໄໝ ມັນຈະເຮັດໃຫ້ເສຍຮູບຊົງ ເສຍເອກະລັກ. ຄັນອອກແບບກໍອອກແບບເອກະລັກມັນໂດຍສະເພາະ. ສິລະປະລາຍລາວແມ່ນພື້ນຖານຄວາມງົດງາມຂອງງານປານີດສິນລາວທຸກໆຂະແໜງ. ດັ່ງນັ້ນ, ວິຊາລາຍລາວຈຶ່ງເປັນວິຊາທີ່ສຳຄັນອັນດັບຕົ້ນໆ, ມີການຮຽນການສອນເປັນເວລາຫຼາຍປີໃນສະຖາບັນວິຈິດສິນແຫ່ງຊາດແຫ່ງນີ້. ຖ້ານັບຕັ້ງແຕ່ການລິເລີ່ມຂອງເຈົ້າເພັດຊະລາດ ທີ່ເຕົ້າໂຮມໃຫ້ມີການສິດສອນວິຊາສິລະປະຊ່າງທຸກຂະແໜງຂອງລາວໄວ້ແຕ່ຄາວນັ້ນ, ກໍເປັນເວລາ 60 ປີໃນປີ 2019 ນີ້. ຄືຈັ່ງຊີ້ ເຮົາກໍວາງນີ້. ດອກບົວນີ້ຈະເປັນໂຄງຮ່າງຂອງລາຍທຸກຊະນິດ. ສັງກະລີ ສີສະເກດ ຫຼື ອາຈານບຸນແສງ ທຽບພົງພັນ ຜູ້ມີຄວາມຊຳນິຊຳນານໃນການແຕ້ມ ແລະ ສອນສິລະປະລາຍລາວພື້ນເມືອງມາຍາວນານເຖິງ 50 ປີ. ປັດຈຸບັນເຖິງວ່າຈະກະສຽນ, ແຕ່ກໍຍັງໄດ້ມາສອນພິເສດເປັນບາງໄລຍະທີ່ສະຖາບັນວິຈິດສິນແຫ່ງຊາດ. ລາຍມາຈາກຄົນເຮົາບໍ່ນີ້? ບໍ່ແມ່ນ ມາຈາກທຳມະຊາດເດ້ນີ້ນະ. ບາງເທື່ອຍາມທີ່ວ່າເປັນນາຍໃຫຍ່ ມັນກໍມີຢູ່ນີ້ ຢູ່ທອດສະກັນມັນມີ ຢູ່ໜ້າທອດສະກັນມັນມີໜ້າຍາກທີ່ເປັນນາຍຢູ່ ມັນຈະມີຢູ່ເປັນຍາກ. ອັນນີ້ນ້ຳເຕົ້າ ອັນນີ້ນ້ຳເຕົ້າເດີ ນີ້ເດີ ເພິ່ນເອີ້ນເປັນຈູມນ້ຳເຕົ້າ ນ້ຳເຕົ້າ ເຫັນບໍ່? ນ້ຳເຕົ້າ. ນີ້ແມ່ນຕົ້ນກຳເນີດຂອງລາຍລາວ. ພືດຜັກ, ສັດ, ດອກໄມ້ໃບຫຍ້າທີ່ເກີດນຳທ້ອງຖິ່ນ, ທຳມະຊາດເຫຼົ່ານີ້ຕິດພັນໃກ້ຊິດກັບຄົນລາວ. ນາຍຊ່າງບູຮານລາວສັງເກດເຫັນຄວາມໝາຍສຳຄັນ ແລະ ງົດງາມ ບວກໃສ່ຈິນຕະນາການ, ຄວາມຄິດສ້າງສັນ, ປະດິດລວດລາຍສິລະປະອອກມາ, ເຊິ່ງມີເອກະລັກສະເພາະ ແລະ ມີຊື່ເອີ້ນລາຍດວງດອກຕ່າງໆນັ້ນຕາມຊື່ດອກໄມ້, ໃບໄມ້ ຫຼື ສັດທີ່ມີຈິງຕາມທຳມະຊາດ ເຊັ່ນ ລາຍກະຈັງຕາອ້ອຍ, ລາຍຜັກກູດ, ລາຍຫອຍຈັບຫຼັກ, ດອກຜັກແວ່ນ, ລາຍກ້າມປູ, ແຂ້ວປາ, ລາຍປະຈຳຍາມ ແລະ ອື່ນໆ. ຫຼັກການຂອງການແຕ້ມລາຍລາວນີ້ ຫົວໃຈຂອງມັນແມ່ນໂຄງຮ່າງໃຫ້ມັນດີ ໃຫ້ຮູ້ຈັກໂຄງຮ່າງ ເຂົາເອີ້ນວ່າຮູ້ຈັກສ່ວນມັນຫັ້ນແຫຼະ ຄືເຮົາເຮັດຊີ້ ຄືນາກເຮົາເຮັດໂຄງຮ່າງແລ້ວນີ້ ເຮົາກໍເບິ່ງວ່າ ມັນຖືກສ່ວນແລ້ວເນາະ ໂຄງຮ່າງແລ້ວເນາະ ມັນຮ່າງຫາງ ຮ່າງມັນຖືກສ່ວນຖືກຫຍັງແລ້ວ ແລ້ວເຮົາກໍສັງເກດເບິ່ງ ນາກນີ້ມັນຕາມຫຼັກການແລ້ວ ມັນຈະມີສາມສ່ວນ ແຕ່ໜ້າລົງມາຄໍຢູ່ໃນອັນເດເອິກນີ້ນະ ສ່ວນໜຶ່ງ ແລະ ຫາງສອງສ່ວນ ນັ້ນແມ່ນນາກທີ່ຖືກສົມບູນແບບ. ເພາະວ່າການແຕ້ມນາກນີ້ ມັນຈະມີຄຳສັ່ງສອນຢູ່ໃນສາສະໜາຢູ່ໃນຕົວພ້ອມ. ຄັນຄົດສາມນີ້ກໍແປວ່າສິນ ສະມາທິ ປັນຍາ ຄັນມີສາມຊັ້ນນີ້ນະ. ຄັນຫ້າຊັ້ນແປວ່າມີສິນຫ້າ. ແຕ່ວ່ານາກເຈັດຫົວນີ້ແມ່ນເປັນເອກະລັກຂອງອານາຈັກລ້ານຊ້າງເລີຍ ເປັນຂອງລາວເລີຍແຫຼະ. ຊົງນາກນີ້ນະ ຊົງດອກບົວ ເຫັນບໍ່ນີ້ ດອກບົວນີ້ນະ. ຜູ້ທີ່ຈະເຮັດສິລະປະ ຫຼື ເປັນອາຈານສອນນີ້ນະ ຈະຕ້ອງເຂົ້າໃຈຫຼັກການສາມຢ່າງ. ຄັນອາຈານສອນຕ້ອງສອນໄດ້ ສອນເປັນ ສອນຮູ້. ນັກແຕ້ມຄືກັນ ເຮັດໄດ້ ເຮັດເປັນ ແລະ ເຮັດໃຫ້ຮູ້. ອາຈານຮັກສາໄວ້ໄດ້ນີ້ເດ້. ຫຼາຍສິບປີກ່ອນ, ສັງຄົມລາວໃຜໆກໍຮູ້ຈັກສັງກະລີ ສີສະເກດ ໃນຫຼາຍບົດບາດ, ແຕ່ສິ່ງທີ່ພາກພູມໃຈທີ່ສຸດຄື ເປັນຜູ້ກໍ່ຕັ້ງຄະນະລຳເລື່ອງດອກຈຳປາແດງ ແລະ ເຄີຍນຳໃຊ້ສິລະປະລວດລາຍລາວສ້າງສັນສາກການສະແດງລຳເລື່ອງ ທີ່ເຮັດໃຫ້ຜູ້ຊົມນັ້ນຕື່ນຕາຕື່ນໃຈ, ຮູ້ສຶກເຖິງຄວາມຍິ່ງໃຫຍ່ອະລັງການຂອງທ້ອງພະໂລງພະລາຊະວັງ ທີ່ປະດັບປະດາດວງດອກລາຍຫົວເສົາ, ເພດານ, ບັນລັງຂອງພະຍາ ແລະ ອື່ນໆ. ອາຈານບຸນແສງ ກະສຽນຈາກການເປັນອາຈານສອນທີ່ສະຖາບັນວິຈິດສິນແຫ່ງຊາດມາຫຼາຍປີແລ້ວ, ແຕ່ເພິ່ນກໍຍັງໄດ້ເຮັດໃນສິ່ງທີ່ຮັກ ແລະ ມີຄວາມສຸກທຸກໆມື້. ໜຶ່ງ ຄືການຖ່າຍທອດຄວາມຮູ້ກ່ຽວກັບລວດລາຍໃຫ້ນັກສຶກສາ ແລະ ຄົນລຸ້ນໃໝ່ຜູ້ທີ່ສົນໃຈ. ອີກອັນໜຶ່ງ ແມ່ນການມາແຕ້ມລາຍລາວຢູ່ວັດສີສະເກດນີ້. ອາຈານກໍຕັ້ງໃຈຢາກໃຫ້ແຂກຕ່າງປະເທດໄດ້ຊື່ນຊົມມໍລະດົກທາງສິລະປະຂອງຄົນລາວ. ສາສະໜາພຸດ ທຸກສາສະໜາສອນໃຫ້ເປັນຄົນດີ ສອນໃຫ້ເປັນຮັກແພງກັນ ບໍ່ແມ່ນເປັນປົນລະປັກກັນ. ທຸກຄົນຕ້ອງຮັກແພງກັນ ມະນຸດທຸກຄົນມີຄ່າທໍ່ກັນ. ອາຈານບຸນແສງ ທຽບພົງພັນ ແລະ ອາຈານອະນຸໂລມ ສຸວັນດວນ ທັງສອງທ່ານເຄີຍເປັນສິດ ແລະ ອາຈານສອນທີ່ສະຖາບັນວິຈິດສິນແຫ່ງຊາດແຫ່ງນີ້. ມື້ນີ້ທັງສອງໄດ້ໂອ້ລົມກ່ຽວກັບການຮັກສາ ແລະ ການຖ່າຍທອດລວດລາຍລາວ ມໍລະດົກຂອງເຮົາ. ລະບົບ ສະນັ້ນເຮົາຈຶ່ງໄດ້ຄົ້ນຄວ້າຂຽນເປັນປຶ້ມ ການເອົາອັນລາຍລາວນີ້ນະ ພື້ນເມືອງເຂົ້າສູ່ລະບົບດິຈິຕອນ. ບໍ່ແມ່ນວ່າເຮົາໄປອັນນະ ອາຈານອະນຸໂລມ ຜູ້ມີຜົນງານຫຼວງຫຼາຍໃນສາຍງານອອກແບບ ແລະ ການແຕ້ມຮູບທີ່ມີຄຸນຄ່າຄູ່ກັບຊາດລາວມາຫຼາຍກວ່າ 50 ປີ ຈົນໄດ້ຮັບນາມມະຍົດເປັນສິນລະປິນດີເດັ່ນແຫ່ງຊາດ ສາຂາວິຈິດສິນໃນປີ 2010. ມື້ນີ້ ອາຈານມີບົດຮຽນໃໝ່ທີ່ຕັ້ງໃຈຢາກໃຫ້ນັກສຶກສາ ແລະ ຄົນທົ່ວໄປໄດ້ຮຽນຮູ້ ຄືການລິເລີ່ມນຳເອົາການແຕ້ມລາຍໃນລະບົບດິຈິຕອນ ພ້ອມທັງພິມປຶ້ມວິທີການນຳໃຊ້ ແລະ ລາຍລະອຽດຂອງລວດລາຍລາວແຕ່ລະລາຍ. ອາຈານເລົ່າດ້ວຍຄວາມພາກພູມໃຈ ເມື່ອຄັ້ງໜຶ່ງໃນຊີວິດໄດ້ຮັບພາລະກິດອອກແບບທີ່ສຳຄັນທີ່ສຸດ. ເຄື່ອງໝາຍນີ້ມັນພູມໃຈທີ່ສຸດນະ ອາຈານນະ ມັນເປັນໂລໂກ້ສ້າງຕັ້ງ ສປປ ລາວ ຊຸດທຳອິດ ແລ້ວມັນກະ ອັນນີ້ບໍ່ໄດ້ນອນໝົດຄືນນີ້ນະ ສອງອັນນີ້. ແຕ່ກີ້ວ່າຊິແຕ້ມອັນດຽວ ເມື່ອແຕ້ມອັນດຽວກໍຄືຊິບັງຄັບໂພດຊັ້ນນະ ກໍເລີຍວ່າແຕ້ມສອງອັນຊະ ຊັ້ນນະ ໃຫ້ເພິ່ນເລືອກເອົາ. ອີກໜຶ່ງພາລະກິດທີ່ສຳຄັນທີ່ສຸດໃນຊີວິດ, ທ້າຍປີ 1975 ອາຈານໄດ້ຮັບການມອບໝາຍໜ້າທີ່ໃຫ້ອອກແບບເງິນຊຸດທຳອິດຂອງ ສປປ ລາວ. ເງິນຊຸດນີ້ຕ້ອງສື່ໃຫ້ເຫັນເຖິງຄວາມມີສະຖຽນລະພາບ, ຄວາມໝັ້ນຄົງທາງເສດຖະກິດ, ຄວາມສາມັກຄີສະເໝີພາບທາງສັງຄົມ ແລະ ເອກະລັກສິລະປະຂອງຊາດລາວ ເທິງເງິນກີບລາວ. ກ່ອນຊິອອກແບບເງິນ ເຮົາກໍຕ້ອງຄິດແບ່ງ ເພາະວ່າຕາມຫຼັກການການຈັດພາບຈັດຫຍັງ ສ່ວນຫຼາຍຈະເນັ້ນໜັກເລື່ອງລາຍທີ່ສຸດລະ. ລາຍນີ້ນອກຈາກມັນງົດງາມແລ້ວ ມັນກໍປອມແປງຍາກ. ລາຍພື້ນບ້ານເຮົາກໍໃຊ້ໄດ້ ລາຍຝາຜະໜັງ ຫຼືວ່າລາຍຢູ່ໃນອັນນັ້ນ ເສົາວັດຊຽງຊອງ ເສົາວັດ ຖ້າເຮົາຫຍໍ້ເຂົ້າມາ ມັນມີຄວາມງົດງາມຫັ້ນລະ. ແປວ່າອາຈານກໍພະຍາຍາມທີ່ສຸດ ຊິເຮັດແນວໃດໃຫ້ເງິນຂອງເຮົານີ້ງາມ ເປັນຕາຈັບຕາບາຍ ແລ້ວກໍຕ່າງປະເທດເຫັນ ເຂົາກໍຈະຍ້ອງຍໍເຮົາ. ລາຍແຕ້ມໃສ່ເງິນນະ ມັນປະເພດໜຶ່ງ. ອັນທີໜຶ່ງລະ ຮັບປະກັນການປອມແປງ. ອັນທີສອງມາຈະແມ່ນຄວາມງາມ. ຖ້າເຮົາໄປແຕ້ມແຕ່ເລື່ອງຄວາມງາມຫຼາຍ ເຮົາລະເຫຼີງຕໍ່ການປອມແປງກໍບໍ່ໄດ້ ເພາະວ່າເຂົາເອົາໄປປອມແປງເຮົາ. ສະນັ້ນລາຍຫຍັງ ລາຍບາງເທື່ອຢູ່ບໍ່ຢູ່ກໍໂປໂວອອກມາ ບາງເທື່ອກໍ ອັນນີ້ກໍແມ່ນ ຕົວຢ່າງຂອງລາຍໃບ 500 ນີ້ແມ່ນອາຈານໃຊ້ລາຍຫຍັງ? ອັນນີ້ແມ່ນ ອັນນີ້ເຮົາຄິດອອກຂອງອາຈານທິດພູ ຍາພໍ່ທິດພູ ຢູ່ຫໍພະແກ້ວຫັ້ນ ກາບບົວຫົວເສົາໂຕນີ້ ມັນຕ່າງໆໝູ່ແດ່ ກໍເລີຍເອົາມາໃສ່. ແລ້ວກໍມີຢູ່ໃນນີ້ຈະມີລາຍອັນ ລາຍດ່າງແຫປະກອບ. ອັນນີ້ລາຍດ່າງແຫນີ້ມັນແຕ້ມດ້ວຍມື ອັນນີ້ນະ ແລ້ວມັນກໍມີກະຈັງຢູ່ໃນອັນນີ້ນີ້. ບາງເທື່ອບາງຄົນອາດຊິເຫັນວ່າ ໂອ້ຍ ໄປເອົາລາຍຫຍັງມາໃສ່ ຢູ່ບໍ່ຢູ່ກໍໂພໂວເພເວອອກມາ. ອັນນີ້ມັນເປັນລາຍ ຖ້າຊິເວົ້າແລ້ວມັນຕ່າງລາຍຢູ່ໃນວັດ ໃນວັດໃນວານີ້. ອັນນັ້ນມັນເປັນລະບຽບ ວັນແລ່ນກໍແລ່ນໄປຕາມຫຼັງຄາວັດຫັ້ນ. ອັນນີ້ລາຍຢູ່ຫໍພະແກ້ວ ອັນນີ້ນະ ຈະເຫັນຢູ່ລາຍຕີນນັ້ນນະ ພະໃຫຍ່ຫັ້ນນະ ຢູ່ໃນຫໍພະແກ້ວ ເຂົາຮ້ອງແມ່ຂີ້ໄຟ. ແມ່ຂີ້ໄຟມັນຈະມີລາຍ ອັນນີ້ລວດລາຍຂອງທິດພູ. ອົງປະກອບທີ່ສຳຄັນສຸດໃນເງິນແຕ່ລະໃບ ແມ່ນສະຖານທີ່ທີ່ເປັນມໍລະດົກທາງວັດທະນະທຳຂອງຊາດລາວ ເຊັ່ນ ພະທາດຫຼວງວຽງຈັນ, ວັດຊຽງທອງ ແລະ ລວດລາຍລາວທີ່ໃສ່ອ້ອມເງິນທັງສອງດ້ານ ນັ້ນກໍແມ່ນລາຍທີ່ບັນດາຊ່າງຊັ້ນຄູໄດ້ຕົກແຕ່ງໄວ້ທີ່ສະຖານທີ່ສຳຄັນດັ່ງກ່າວນັ້ນ ເຊັ່ນ ລາຍພອກຄຳປິວຈາກເສົາ ແລະ ຝາວັດຊຽງທອງ, ລາຍວັນແລ່ນ, ລາຍຖານ ແລະ ຫົວເສົາຈາກຫໍພະແກ້ວ, ລາຍບານປະຕູວັດວິສຸນນະລາດ. ຢາກໄປໜ້າໃຫ້ຫຼຽວຄືນຫຼັງ. ດັ່ງນັ້ນ ທະນະວິນໄດ້ເດີນທາງມາເຮືອນຂອງປູ່ມະນີວົງ ຂັດຕິຍະລາດ ຫຼື ທີ່ຊາວຫຼວງພະບາງຮູ້ຈັກກັນດີໃນຊື່ ທຸລຸງມະນີ. ຕອນຕັດສິນໃຈຫັ້ນ ອັນຕັດສິນໃຈຢາກກັບມາຮວບຮວມຜົນງານເພິ່ນຄືນຫັ້ນ ກໍຄື ອັນຕອນຊ່ວງເພິ່ນເສຍຊີວິດເນາະ. ໂຕທີ່ຕຳໃຈເຮົາທີ່ສຸດແມ່ນຕອນສົ່ງສະການເພິ່ນເນາະ ແລະ ມີອັນໂຄສົກທີ່ວ່າເຂົາເຈົ້າອັນເວົ້າກ່ຽວກັບປະຫວັດຂອງເພິ່ນມາເນາະ ແລະ ນ້ອງຮູ້ສຶກວ່າເຂົາເຈົ້າເວົ້າມາຫັ້ນນະ ມັນຈະມີແບບວ່າ ອັນນີ້ກໍແມ່ນຂອງເພິ່ນທີ່ວ່າອອກແບບ ແລະ ແຕ່ລະອັນທີ່ເຂົາເຈົ້າເວົ້າມາຫັ້ນ ມັນກໍເປັນແບບຊື່ສຽງຂອງປະເທດລາວ ແລ້ວກໍດັງໄປທົ່ວໂລກອີກຫັ້ນນະ. ແລ້ວຮູ້ສຶກແບບວ່າ ເປັນຫຍັງເຮົາຄົນໃນຄອບຄົວແທ້ໆ ແລະ ເພິ່ນພະຍາຍາມເວົ້າເລື່ອງນັ້ນເລື່ອງນີ້ໃຫ້ເຮົາຟັງແທ້ໆ ໃນຕອນຍັງນ້ອຍ ເພິ່ນຢາກໃຫ້ເຮົາເປັນຜູ້ສືບທອດແທ້ໆ ຈຶ່ງມາຮູ້ໂຕໃນມື້ນັ້ນວ່າ ເພິ່ນຢາກໃຫ້ເຮົາສືບທອດຝີມືທີ່ເພິ່ນມີຫຍັງຫັ້ນນະ. ທຸປູ່ມະນີວົງ ຂັດຕິຍະລາດ ສິນລະປິນດີເດັ່ນແຫ່ງຊາດປີ 2010 ເປັນຜູ້ມີຄວາມຊຳນານແຕກສານໃນງານຊ່າງປານີດສິນບູຮານທຸກຂະແໜງໃນຫຼວງພະບາງ, ບໍ່ວ່າຈະເປັນຈິດຕະກຳສິນ, ປະຕິມາກຳສິນ, ຮວມໄປເຖິງວັນນະກຳສິນ ແລະ ນາດຕະສິນ ເຊັ່ນ ອອກແບບສິລະປະລວດລາຍລາວ ແລະ ສະຖາປັດຕະຍະກຳຫຼາຍແຫ່ງທົ່ວປະເທດ. ໃນຄາວຍັງມີຊີວິດ, ເພິ່ນໄດ້ກໍ່ຕັ້ງໂຄງການຟື້ນຟູວຽກງານຊ່າງປານີດສິນ ດ້ວຍການສ້າງບຸກຄະລາກອນ, ກໍຄືການຫຼອມຫຼໍ່ນາຍຊ່າງ ແລະ ຄູຜູ້ສືບທອດສິລະປະໄວ້ຢ່າງຫຼວງຫຼາຍ, ທັງເຜີຍແຜ່ສູດການເຮັດຂະໝຸກນ້ຳກ້ຽງທີ່ໃຊ້ຕົກແຕ່ງຫົວໂຂນ, ສະດານາງແກ້ວ ແລະ ອື່ນໆ, ສູດປະສົມປະທາຍເພັດ, ພອກຄຳປິວ, ຜ້າແພປາກດິ້ງ, ເຄື່ອງດົນຕີພື້ນເມືອງ, ຈົນວຽກງານດັ່ງກ່າວໄດ້ມີການສືບທອດມາຮອດປັດຈຸບັນ. ລວດລາຍທີ່ຫໍລາດສະຫຼົດ ເປັນບ່ອນຮວບຮວມເລື່ອງລາມມະກຽນໄວ້ທຸກບັ້ນ. ຍ້ອນການອອກແບບຈັດວາງເລື່ອງລາວແຕ່ລະບັ້ນ ປະສົມປະສານລວດລາຍລາວທີ່ເໝາະສົມໄດ້ຢ່າງລົງຕົວ. ລາຍລາວຈຶ່ງເປັນສ່ວນສຳຄັນໃນການສົ່ງໃຫ້ທຸກຕົວລະຄອນແຕ່ລະບັ້ນສະແດງອາລົມຮ້ອນ, ຮຸນແຮງ, ຫ້າວຫານ, ປຽບປານວ່າງານປະຕິມາກຳປູນປັ້ນນີ້ມີພະລັງເຄື່ອນເໜັງໄດ້ດຸດດັ່ງມີຈິດວິນຍານ. ຫໍພະບາງແຫ່ງນີ້ແມ່ນອອກແບບຊຸມປີດຽວກັບຫໍລາດສະຫຼົດ, ແຕ່ໄດ້ສຳເລັດການກໍ່ສ້າງໃນປີ 2012. ຈຸດປະສົງສຳຄັນແມ່ນສ້າງຂຶ້ນເພື່ອປະດິດສະຖານອົງພະບາງ, ພະພຸດທະຮູບມິ່ງບ້ານຄູ່ເມືອງ ແລະ ໂຮມຝີມືຊ່າງປະຕິມາກຳຊັ້ນຄູທັງໝົດຂອງຫຼວງພະບາງໄວ້. ສ່ວນລາຍສໍຟ້າ, ຂັ້ນໄດຮູບແບບໂຕລວງ ແລະ ແຂນນາງຕາມແບບສະເກັດທີ່ເຫັນນີ້ ບໍ່ແມ່ນຕົ້ນສະບັບເດີມທີ່ທຸປູ່ມະນີແຕ້ມໄວ້, ແຕ່ຫາກແມ່ນລາຍມືຂອງເພິ່ນເອງທີ່ສະເກັດຄືນໃໝ່ໃນປີ 2005. ລາຍບານປະຕູວັດວິຊຸນນີ້ເປັນພະອິນຊົງເຄື່ອງປະດັບ ໂດດເດັ່ນດ້ວຍລາຍດອກກາລະກັບ, ເຊິ່ງວ່າດອກກາລະກັບນີ້ເປັນລາຍທີ່ພົບຫຼາຍທີ່ສຸດໃນລາວ, ໂດຍສະເພາະແມ່ນຫຼວງພະບາງ. ທະນາວິນບອກວ່າເຂົາຮັກຜົນງານນີ້ຂອງປູ່ທີ່ສຸດ, ເພາະຄວາມລະອຽດອ່ອນຊ້ອຍຂອງລາຍເບິ່ງຄ້າຍໆວ່າຜ້າກຳລັງປິວສະບັດຕາມການເຄື່ອນໄຫວ. ເຈດຕະນາທີ່ອັນເຮົາມາຮວບຮວມຫຼັກຖານ ແລ້ວກໍພວກອັນລວດລາຍຂອງເພິ່ນໃນມື້ນີ້ເນາະ, ລາຍມືເພິ່ນຫັ້ນ ແມ່ນເຮົາຢາກໃຫ້ບ່ອນນີ້, ບ່ອນທີ່ວ່າເຮົາມາເກັບຫຼັກຖານນີ້ແຫຼະ ເປັນຈຸດໂຮມຝີມືຂອງເພິ່ນ ແລ້ວກະຜູ້ໃດທີ່ຮູ້ຈັກ ແລ້ວກະມີເບາະຫຍັງກະອາດຈະເອົາມາໄວ້ບ່ອນນີ້ກະໄດ້ຊີ້ນະ ເພາະວ່າດົນໄປກະຢ້ານມັນເສຍຫາຍໄປຫຼາຍກວ່ານີ້ ແລ້ວມັນກະຊິບໍ່ມີຜູ້ໃດເກັບໄວ້ຫຍັງປະມານນີ້. ຄິດວ່າອັນຕໍ່ໄປເຮົາໜ້າຈະເຮັດໄດ້ ເພາະວ່າກະເຄີຍລົມນຳຄອບຄົວເນາະ ພາຍໃນຕະກູນ ວ່າຢາກມີໄວ້ຈັກບ່ອນ ໃຫ້ມັນເປັນບ່ອນໜຶ່ງທີ່ວ່າເກັບມໍລະດົກຂອງເພິ່ນນີ້ໄວ້ ໃຫ້ຄົນລຸ້ນໃໝ່ນີ້ບາງເທື່ອໄດ້ມາສຶກສາ ໄດ້ຮຽນຮູ້ລວດລາຍຂອງເພິ່ນໄວ້ນຳ. ໂຂນ ແມ່ນສິລະປະການສະແດງທີ່ຮວມຍອດສິລະປະຊ່າງປານີດສິນຊັ້ນສູງຫຼາຍຂະແໜງ, ນັບຕັ້ງແຕ່ງານຈິດຕະກຳສິນ, ປະຕິມາກຳສິນ, ຫັດຖະກຳສິນ, ເຊິ່ງທັງໝົດກໍມີລວດລາຍລາວເປັນອົງປະກອບຫຼັກໃນການຕົກແຕ່ງ. ນອກນີ້, ໂຂນຍັງມີຫົວໃຈສຳຄັນທີ່ຂາດບໍ່ໄດ້ ຄືວັນນະກຳສິນ ແລະ ນາດຕະສິນ. ລຸງເຜີຍ ເປັນລູກສິດອີກຄົນໜຶ່ງຂອງປູ່ມະນີ ທີ່ປັດຈຸບັນໄດ້ສືບທອດພາລະໜ້າທີ່ຕໍ່ຈາກເພິ່ນທີ່ໂຮງລະຄອນພະລັກພະລາມ. ເນາະ ທີ່ສະແດງ ແຕ່ຫົວໂຂນແຕ່ເພິ່ນເອົາໄວ້ແກ່ນັ້ນ. ບັນດາຫົວໂຂນເຫຼົ່ານີ້ແມ່ນຜົນງານຈາກນາຍຊ່າງປານີດສິນຂອງຫຼວງພະບາງ ທີ່ປູ່ມະນີໄດ້ຖ່າຍທອດວິຊາໃຫ້. ແຕ່ລະຫົວຈະມີອົງປະກອບ, ຮູບຊົງ ແລະ ສີສັນຕ່າງກັນ, ແຕ່ທີ່ຄືກັນແມ່ນລາຍລາວຕົກແຕ່ງໄວ້ຢ່າງປານີດ. ຕົວຢ່າງຫົວ ແລະ ໃບໜ້າຂອງຍັກປະລະເມສວນ ຫຼື ທົດສະກັນນີ້ ເພິ່ນຈະແຕ້ມໜ້າດ້ວຍລາຍຫາງອ່ຽນ ຫຼື ແປວໄຟ ເພື່ອສະແດງເຖິງຄວາມເຂັ້ມແຂງ, ຈິດໃຈໂຫດຮ້າຍ. ອັນນີ້ແມ່ນຫົວທົດສະກັນຫົວດຽວ. ຫົວທົດສະກັນແມ່ນລຸງມະນີເປັນຜູ້ປະດິດຄິດສ້າງ ແລະ ແຕ່ງ ແລະ ເຮັດ. ສ່ວນຫົວຂອງພະລາມ ແລະ ພະລັກ ກໍຈະມີລາຍກະຈັງຕາອ້ອຍ, ລາຍກັນດົກ. ສ່ວນນາງສີດາແມ່ນຈະຕົກແຕ່ງຊະດາດ້ວຍລາຍດອກຜັກແວ່ນ, ກະຈັງຕາອ້ອຍ ແລະ ລາຍນ້ອຍໆທີ່ລຽບງ່າຍ ແຕ່ລະອຽດປານີດຫຼາຍ. ເລື່ອງຕອນທີ່ເພິ່ນເລົ່າ ເຮົາຈື່ເປັນພິເສດແມ່ນຕອນກ່ຽວກັບພະລາມໃຊ້ໃຫ້ຫະນຸມານໄປຄົ້ນຫາຕີສາວາເນາະ. ຕີສາວາແມ່ນເປັນຢາອັນໜຶ່ງທີ່ວ່າມາປົວພະລັກ ໂດຍທີ່ຈະບອກວ່າແມ່ນເຫັດຫູລິງ, ທີ່ຈິງຊື່ຕີສາວາແມ່ນເຫັດຫູລິງ, ແຕ່ຢ້ານຫະນຸມານຄຽດວ່າແມ່ນຫູລິງຫັ້ນນະ, ກໍເລີຍຕົວະວ່າເປັນຕີສາວາ. ແຕ່ຫະນຸມານໄປຊອກຈັ່ງໃດກໍບໍ່ເຫັນ, ຫະນຸມານບໍ່ຮູ້ວ່າແມ່ນອີ່ຫຍັງຫັ້ນນະ. ຄຳວ່າຕີສາວາໃຫ້ໄປຊອກຊີ້ ກໍໄປຊອກໝົດໜ່ວຍພູກໍບໍ່ເຫັນ, ຈົນຫະນຸມານຊອກບໍ່ເຫັນແຮງ ແລ້ວກໍຍົກພູເຂົາໝົດພູໄປໃຫ້. ຕອນເພິ່ນເລົ່າ ແຕ່ວ່າເຫັນຟີລລິງທີ່ເພິ່ນເລົ່າກໍມ່ວນໄປແນວໜຶ່ງ ກໍຄືຕອນຫະນຸມານແບກພູມາຫັ້ນ ເພິ່ນຈະມີສຽງປະກອບແບບວ່າ ຕີສາວາເອີຍ ເອີຍ ເອີຍ ປະມານນີ້. ນັກອອກແບບໃໝ່ນີ້ນະ ມັນຕ້ອງມີອັນຈຸດມຸ່ງໝາຍໃນການອັນນັ້ນ ເປັນນັກອອກແບບທີ່ວ່າມີຄວາມອັນເປັນລາວ ພັນລາວ. ແນວໃດຈັ່ງວ່າພັນລາວ? ຕ້ອງຮູ້ຈັກລາຍລາວ. ຖ້າບໍ່ມີລວດລາຍ ເຂົາບໍ່ຮ້ອງວ່າພັນລາວ. ອາຈານຈັ່ງເຮັດລາຍດິຈິຕອນ ຈັ່ງຊິພິມເຜີຍແຜ່ນີ້ແຫຼະ. ສິລະປະລາຍລາວ ຄືຊີວິດ, ຄືເລືອດເນື້ອ, ຄືຈິດວິນຍານທີ່ນັກປາດ, ອາຈານ ບັນຈົງຂີດຂຽນສະຫຼັກແຕ້ມ, ອຸທິດເພື່ອຄົນລາວຮຸ່ນຕໍ່ໄປ ໃຫ້ໄດ້ເອກອ້າງທະນົງໃຈໃນເອກະລັກຂອງຄວາມເປັນລາວ. ກະວີກອນກາບກ້ານສານສອດພັນປະຈິດ, ລິຂິດຂຽນຄາລະວະເສີດຊູພະຄຸນແກ້ວ, ເສື້ອໜໍ່ແນວວິຈິດແຕ້ມ ແນວລາຍລາວປັ້ນຫຼໍ່, ປະດັບດວງດອກຟ້າທົ່ວອານາເຂດບ້ານຕະການເອ້ອາບລາວແທ້ແລ້ວ.